ຢາກພາກໃຫ້ເຂັ້ມຢູ່ເນາະ ແຕ່ວ່າສຽງແອດໄດ້ສ່ຳນີ້ ມີແຕ່ຈະໃຫ້ໂຄດເປີ້ນຊ່ອຍພາກໃຫ້ມັນໆເນາະເຈົ້າ ເພາະວ່າເປັນນັດທີ່ວ່າເດືອດເລີຍເນາະ ນັດນີ້. ເຈົ້າພາບເຮົາຕຽມໂຕມາດີເລີຍ. ນ້ອງໆເຮົາກໍເຊັ່ນກັນເນາະ ບໍ່ນ້ອຍໜ້າ. ເຈົ້າ ຂອບໃຈຫຼາຍໆສຳລັບກຳລັງໃຈຈາກ FC ຈາກແຂວງຫຼວງພະບາງເນາະເຈົ້າ. ລາຍລະອຽດຂອງຄູ່ແຂ່ງນີ້ຈະແມ່ນຢູ່ກັບໂຄດເສືອກັບໂຄດໃຫຍ່ຂີ້ຕອງເຮົາເນາະ ແຕ່ວ່າເພິ່ນມີໜ້າທີ່ໂຄດນ້ອງໆຢູ່ທາງຟາກເບື້ອງພຸ້ນເນາະ ແອດເລີຍຖາມໃຫ້ບໍ່ໄດ້ເນາະເຈົ້າ. ເພິ່ນໃຫ້ທາງທີ່ວ່າໄລຟ໌ນີ້ແມ່ນຢູ່ໄດ້ແຕ່ເບື້ອງດຽວເຈົ້າ. ເຮົາອອກນອກເຂດບໍ່ໄດ້ເນາະ ເພາະວ່າເພິ່ນມີກະຕິກາຫຼາຍ. ຕຽມແຕ່ຊິຫັກຄະແນນພວກເຮົາເນາະ. ເຈົ້າ ແມ່ນແລ້ວ ກອງຫຼັງເກັ່ງ ໂຕເກັ່ງຂອງເຮົາເນາະ ມີຕາວັນ ແລັບເປ້ ແລ້ວກະເສືອນ້ອຍນະເຈົ້າ. ໂອເຄ ໂຄດເປີ້ນມາແລ້ວ ເພິ່ນຊິມາຊ່ອຍພາກກ່ອນການແຂ່ງຂັນຈະເລີ່ມຂຶ້ນນະເຈົ້າ. ເຈີກັບ ຊື່ເພິ່ນອາດຈະຍັງອ່ານຍາກໜ້ອຍໜຶ່ງ ແປັບໜຶ່ງ. ທຽນຈິນ ໜິງເຫີ ລີ້ ຊາວເວີຍ. ເຈີຈາກທີມຈາກ ສປ ຈີນ ນັ້ນເອງເນາະ. ເວົ້າຍາກໂພດເນາະ ຂ້າພະເຈົ້າຈະເອີ້ນຊື່ຈາກ ສປ ຈີນ ເພາະວ່າເພິ່ນບອກວ່າ ຖ້າວ່າຈະເອີ້ນຊື່ເຕັມນັ້ນ ມັນຕ້ອງອ່ານໃຫ້ໝົດເລີຍເນາະ ເພາະວ່າເປັນຊື່ເຈົ້າພາບແດ່ ແລ້ວກະໃຫ້ກຽດເພິ່ນເນາະ. ມື້ນີ້ແມ່ນວັນຊາດ ກົງກັບວັນຊາດເລີຍ ມື້ນີ້ວັນທີ 5 ຕຸລາ 2025. ຄືມັນມືນເນາະ. ຮະ? ເຮົາຫຍັບອອກອີກບໍ່? ຈັ່ງໃດເຂົາເຈົ້າຊິວ່າຖືກສາຍ ຖືກເຂດອີກ. ເຈົ້າເນາະ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ສຳລັບມື້ນີ້ແມ່ນແມັດແລກເນາະ ຫຼືວ່າແມັດທີໜຶ່ງນັ້ນເອງ ຂອງ WAG ລຸ້ນອາຍຸບໍ່ເກີນ 11 ປີເນາະ. ເຊິ່ງ WAG ນາຄາພົບກັບທີມຈາກ ສປ ຈີນ ນັ້ນເອງເນາະ. ກຳມະການເປົ່າບັກຫວີດ ປານໄປທີ່ຄິວ ບານຢູ່ທີ່ຄູ່ຕໍ່ສູ້ ຕາວັນຍັງເກັບບານໄດ້ຢູ່. ບານຢູ່ທີ່ແຟງ ໄລ່ໄປທີ່ອະນຸສັກ ລູກນີ້ບານທີ່ແຟງອີກເທື່ອໜຶ່ງ. ໂອ້ 5 ລຸມໜຶ່ງເລີຍເນາະ. ອະນຸສັກຍົກຫຼອກລູກນີ້ ຍິງບໍ່? ຍັງຖືກສຽບອອກມາເນາະ. ບານຢູ່ທີ່ຄູ່ຕໍ່ສູ້. ລາກໄປລູກນີ້ ບານປ່ອຍມາໃຫ້ເສືອນ້ອຍ. ເສືອນ້ອຍຍົກຂ້າມລາຍໄປໃຫ້ທີ່ຄິວ 5 ໃຫ້ມາທີ່ອະນຸສັກ. ໂອ້ ວ່າຊິປ່ອຍໃຫ້ແຟງ ແຕ່ບໍ່ທັນຮອດ. ບານຢູ່ທີ່ແຟງອີກເທື່ອໜຶ່ງ ໃຫ້ໄປທີ່ອະນຸສັກ ຊິງໜຶ່ງສອງລູກນີ້. ຄິວຍັງເກັບບານໄດ້ ຜ່ານມາທີ່ອະນຸສັກ. ໂອ້ ຖືວ່າຈັບບານບໍ່ໄດ້ເນາະ ບານຖືກເຄຍອອກມາ ແຕ່ວ່າເອກຍັງເກັບບານໄດ້ຢູ່. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 690 ຄົນເນາະ ທີ່ເຂົ້າມາຊົມມາແຊ ຂໍກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ຫຼານນ້ອຍຂອງ WG ນັ້ນເອງ ລຸ້ນອາຍຸບໍ່ເກີນ 11 ປີ. ບານຢູ່ທີ່ເສືອນ້ອຍ ຊິງໜຶ່ງສອງ ເສືອນ້ອຍຍິງໄປລູກນີ້. ໂອ້ ຖືວ່ານ້ອງຮັດຍັງເຊັດໄດ້. ຄິວໃຫ້ມາທີ່ເສືອນ້ອຍ ໃຫ້ໄປທີ່ແຟງ. ຄົນເຂົາເຈົ້າມາຢູ່ລຸ່ມໝົດເລີຍ. ບານມາທີ່ເສືອນ້ອຍອີກເທື່ອໜຶ່ງ ຊິງໜຶ່ງສອງກັບເບລເກດ ລູກນີ້ໄດ້ບໍ່? ໂອ້ ກຳມະການວ່າບໍ່ຟາວເນາະ ຖືກເຄຍອອກມາ ແຕ່ວ່າຍັງເກັບບານໄດ້. ສ່ວນທີມນີ້ຫຼິ້ນຕັ້ງຮັບເຮົາເຊັ່ນດຽວກັນເນາະ ຖືວ່າຕັ້ງຮັບແລ້ວຈະສວນກັບນັ້ນເອງ. ເພິ່ນວ່ານັດນີ້ຊິເດືອດນີ້ ຢາກໃຫ້ພາກມັນໆໃຫ້ແດ່ເຈົ້າ. ແມ່ນບໍ່? ແມ່ນ. ເອົາແບບ ເອົາແບບໃດ? ເອົາໂລດແຫຼະ. ບານຢູ່ທີ່ຄູ່ຕໍ່ສູ້ໝາຍເລກ 9 ກັບຕັນທີມເນາະ ແຕ່ວ່າແຟງຍັງຍາດບານໄດ້ ໃຫ້ໄປທີ່ເອກ ເອກແທງໄປທີ່ຄິວ ໝາຍເລກ 12 ຍິງໄປນີ້ ໂອ້ຍ ຖືວ່າອອກຂ້າງໄປເນາະເຈົ້າ. ໜ້າຈະເປັນປະຕູເນາະກີ້ນີ້ ແຕ່ວ່າບານອອກຂ້າງໄປ. ເພິ່ນຮູ້ບໍ່ວ່າທີມຈາກ ສປ ຈີນ ນີ້ແມ່ນເພິ່ນເປັນແບບໃດ? ມີແຕ່ໂຄ້ດເສືອເນາະ ກັບໂຄ້ດ ແຕ່ເຮົາບໍ່ໄດ້ເບິ່ງເດ້ ເຂົາມີແຕ່ໂຄ້ດເສືອກັບໂຄ້ດຕອງ. ບານໄປຢູ່ທີ່ຕາວັນ. ລົມແຮງ. ບານເບລເກດຍົກມາໃຫ້ທີ່ຄິວ ໂອ້ ຖືວ່າຄິວ 5 ຜ່ານມາໃຫ້ທີ່ຄິວໝາຍເລກ 12 ນັ້ນເອງເນາະ. ຍິງເຂົ້າໄປລູກນີ້ຢ່າງສວຍງາມ ເປັນປະຕູໃຫ້ WG ຂຶ້ນນຳ ສປ ຈີນ ໄປແລ້ວຢູ່ທີ່ 1 ປະຕູຕໍ່ 0. ເຈົ້າເນາະ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ຕອນນີ້ແມ່ນ WG ຂຶ້ນນຳໄປແລ້ວຢູ່ທີ່ 1 ປະຕູຕໍ່ 0 ໂດຍໝາຍເລກ 12 ນັ້ນເອງ. ບານເສືອນ້ອຍຈິ້ມອອກຂ້າງ ເປັນບານໂຍນຂອງ ສປ ຈີນ ເນາະ. ສະບາຍດີເຈົ້າທ່ານຜູ້ຊົມອີກເທື່ອໜຶ່ງເນາະ ຖ້າວ່າຂ້າພະເຈົ້າພາກຜິດປະການໃດ ຫຼືວ່າໄລຟ໌ສົດບໍ່ທ່ວງບໍ່ທັນເນາະ ກໍຂໍໂທດຂໍອະໄພຫຼາຍໆເດີເຈົ້າ. ບານຢູ່ທີ່ແຟງ ເອົາ ວ່າຈະເອົາລັອດວາງຂາຍລູກນີ້ບໍ່ໄດ້ເນາະ ບານໄປທີ່ຄູ່ຕໍ່ສູ້ລູກນີ້ ປີກຊ້າຍ ດວນກັບຄິວ ຄິວບັງຫຼິ້ນ ກຳມະການວ່າເປັນບານໂຍນຂອງ WAG. ແຟງປ່ຽນມາໃຫ້ທີ່ເສືອນ້ອຍ ເສືອນ້ອຍແທງໄປທີ່ຄິວໝາຍເລກ 12 ທັນບໍ່ລູກນີ້? ກຳມະການວ່າເປັນລູກຕັ້ງເຕະຂຶ້ນນັ້ນເອງເນາະ ແຕ່ວ່າບານສະແລັບຄິວ. ສະບາຍດີທ່ານຜູ້ຊົມເນາະ 814 ກວ່າຄົນ. ຕອນນີ້ແມ່ນ WG ຂຶ້ນນຳໄປແລ້ວຢູ່ທີ່ 1 ປະຕູຕໍ່ 0 ໂດຍໝາຍເລກ 12 ນັ້ນເອງ. ບານແຟງເກັບໄດ້ ໃຫ້ມາທີ່ຄິວໝາຍເລກ 12. ໂອ້ ຖືວ່າລັ່ນເນາະ ແຕ່ວ່າຍັງເກັບບານໄດ້ຢູ່. ທີຄິວ ໃຫ້ມາທີ່ຄິວ ໝາຍເລກ 12 ຄິວກະຊາກໄປໃຫ້ທີ່ອະນຸສັກ ໂອ້ ຍິງໄປລູກນີ້ເປັນປະຕູເນາະ. ຜູ້ໃດຍິງຢູ່ນີ້? ຄິວ ໂອ້ ເຈົ້າເນາະ ຖືວ່າເບວເກດຈະຍິງ ແຕ່ວ່າຖືກຄິວ 12 ຍິງໄປກ່ອນເນາະ. ຖືວ່າ WG ໄດ້ປະຕູຂຶ້ນນຳໄປອີກແລ້ວ ຢູ່ທີ່ 2 ປະຕູຕໍ່ 0 ໂດຍໝາຍເລກ 12 ອີກເທື່ອໜຶ່ງເນາະ. ບານ WG ຍັງຄອງຢູ່. ໃຫ້ມາທີ່ແຟງ ແຟງເສບມາໃຫ້ທີ່ເສືອນ້ອຍ ກຳມະການຍົກເປັນບານລ້ຳໜ້າໄປແລ້ວເນາະ. ເຈົ້າ ສະບາຍດີອີກເທື່ອໜຶ່ງເນາະທ່ານຜູ້ຊົມ. ແມັດນີ້ເປັນແມັດທີ 5 ຂອງລຸ້ນອາຍຸບໍ່ເກີນ 11 ປີເນາະ ຂອງ WAG ນາຄາ ເຊິ່ງພົບກັບທີມຈາກ ສປ ຈີນ ນັ້ນເອງເນາະ. ບານແຟງໃຫ້ໄປທີ່ຕາວັນ ຕາວັນແທງໃນມາທີ່ຄິວ ໝາຍເລກ 12 ເອົາໄປທີ່ຄິວ ໝາຍເລກ 5 ມາທີ່ແຟງອີກເທື່ອໜຶ່ງ ແຟງແນມລູກນີ້ ໂອ້ ຖືວ່າຕັ້ງໄປໃໝ່ເນາະ. ເອກໃຫ້ໄປທີ່ຄິວ 4-1-2 ກັບເບວເກດ ລູກນີ້ຢ່າງສວຍງາມ ໄຫຼໄປທີ່ເບວເກດ ຍິງໄປລູກນີ້ ຕິດບລັອກ ໂອ້ຍ ຖືວ່ານັກຮັບຍັງຊ່ອຍໄດ້ເນາະ ເປັນບານອອກ ເປັນບານອອກຫຼັງໄປເນາະເຈົ້າ. ຖືວ່າບານໄດ້ລູກເຕະມຸມຂອງ WAG. ເບິ່ງລູກນີ້ວ່າ WAG ຈະສາມາດຍິງຂຶ້ນນຳອີກໄດ້ບໍ່? ເບວເກດເປີດມາລູກນີ້ ໂອ້ ຖືວ່ານັກຮັບພຽງແຕ່ຢືນເທົ່ານັ້ນກໍຍົກແຂນກໍກາຍໂກນແລ້ວເນາະ. ແມ່ນແຫຼະ ໂຕເຂົາເຈົ້າສູງອີ່ຫຼີ. ເຈົ້າເນາະ ຖືວ່າໂກນນີ້ແມ່ນບໍ່ໃຫຍ່ເນາະ ຖືວ່າເປັນໂກນນ້ອຍນັ້ນເອງ. ບານອະນຸສັກເປີດມາອີກເທື່ອໜຶ່ງ ນັກຮັບໂຊກອອກອີກເນາະ. ໂອ້ ຖືວ່ານັກຮັບນີ້ບໍ່ຫາໂດດເນາະ ບໍ່ຈຳເປັນທີ່ວ່າຈະໂດດຂຶ້ນເນາະ ເພາະວ່າຍົກມືໂຊກບານອອກກໍພໍແລ້ວ. ເບວເກດເຮົາພະຍາຍາມເຈາະເຂົ້າມາເລີຍເນາະ ໃນກາງປະຕູ. ຕິດມື ບານຢູ່ທີ່ອະນຸສັກອີກເທື່ອໜຶ່ງ ຍິງເລີຍເນາະ. ໂອ້ ຖືວ່າອອກຫຼັງໄປເນາະ. ເບວເກດວ່ານັກຮັບມັກໂຊກອອກຫຼາຍໂພດ ຍິງອອກຊະ. ເວົ້າຫຍອກຊື່ໆເນາະ. ຖືວ່າຕອນນີ້ແມ່ນ WAG ຂຶ້ນນຳໄປແລ້ວຢູ່ທີ່ 2 ປະຕູຕໍ່ 0 ເດີເຈົ້າ. ສຳລັບຄູ່ຕອນແລງເນາະ ອາດຈະມີນັດກັນຢູ່ທີ່ 2 ໂມງ 20 ນັ້ນເອງ ເປັນໂມງບ້ານເຮົາເນາະ. ຈະເປັນລຸ້ນ U11 ແຂ່ງ ແລະ U9 ແຂ່ງໂມງດຽວກັນເນາະ ແຂ່ງພ້ອມກັນ. ປ່ຽນມາທີ່ໝາຍເລກ 4 ເສືອນ້ອຍຕັດໄດ້ລູກນີ້ ເສືອນ້ອຍໃຫ້ໄປທີ່ຄິວ ກັບມາທີ່ເສືອນ້ອຍເທື່ອໜຶ່ງ ມາທີ່ຄິວອີກເທື່ອໜຶ່ງ ປ່ຽນອອກໄປຄິວໝາຍເລກ 5. ໂອ້ ຖືວ່າຕັດບານໄປໄດ້ລູກນີ້ ດວນກັນ 1-1 ກັບຕາວັນ ປ່ຽນມາໃຫ້ທີ່ໝາຍເລກ 11 ຖືກເອກຈິ້ມອອກມາເນາະ. ໂອ້ ຄິວດີດໄປໃຫ້ທີ່ອະນຸສັກ ລູກນີ້ຫຼຸດໄປ ລູກນີ້ສາມາດຍິງໄດ້ບໍ່? ດຶງບາດໜຶ່ງ ຍິງໄປລູກນີ້ ໂອ້ ອະນຸສັກຍິງງາມເນາະ ຍິງເຂົ້າສາມຫຼ່ຽມ ແຕ່ວ່ານັກຮັບນັ້ນຢືນຖືກບ່ອນເນາະ. ສຸດຍອດ. ຖືວ່າອະນຸສັກຍິງໄປແລ້ວຢ່າງສວຍງາມເນາະ. ໂຄຊເປີ້ນເຮົາກໍມີ FC ຢູ່ຂ້າງຫຼັງຄືກັນເນາະຕອນນີ້. ບານອະນຸສັກເປີດເຂົ້າມາລູກນີ້ ເອົາອີກເທື່ອໜຶ່ງອີກແລ້ວເນາະ. ຖືວ່ານັກຮັບຊົກອອກດ້ານຫຼັງໄປ. ກຳມະການປ່ຽນທາງໃຫ້ເນາະ ໃຫ້ອະນຸສັກມາເປີດມຸມຢູ່ຟາກນີ້ ເພາະວ່າບານສະແລັບອອກຟາກນີ້ເນາະ. ອະນຸສັກເປັນຄົນເປີດຟຣີ ເປີດເຕະມຸມເອງເນາະ. ອະນຸສັກເປີດໄປລູກນີ້ ໂອ້ ຖືວ່າເປັນປະຕູໄປເນາະ. ຖືກໃຜ? ຖາມດູ. ໂອ້ ຖືວ່າອະນຸສັກເປີດໄປຢ່າງສວຍງາມເນາະ ໂດຍທີ່ວ່າເຂົ້າຫົວແຟງນັ້ນເອງເນາະ. ແຟງເປັນ ແຟງຂຶ້ນບານລູກນີ້ ເປັນປະຕູໃຫ້ WG ຂຶ້ນນຳໄປອີກແລ້ວຢູ່ທີ່ 3 ປະຕູຕໍ່ 0 ນັ້ນເອງເນາະ. ບານຄູ່ຕໍ່ສູ້ຍັງຄອງບານຢູ່. ແອດກໍບໍ່ເຄີຍຄິດເດ້ນີ້ ຕັ້ງແຕ່ມາເບິ່ງເຕະບານນີ້ແຫຼະ. ໂອ້ ອະນຸສັກຍັງໄດ້ບານຢູ່ລູກນີ້ ຍິງໄປລູກນີ້ ໂອ້ ຕິດເຊບອີກແລ້ວ. ໂອ້ ອະນຸສັກພະຍາຍາມທີ່ຈະຍິງຢູ່ເນາະ ແຕ່ວ່າຕິດເຊບຕະຫຼອດເນາະເຈົ້າ. ບານເປັນລູກເຕະມຸມຂອງ WG ອີກເທື່ອໜຶ່ງ. ໂອ້ ຂອບໃຈສຳລັບຜູ້ແປໃຫ້ແອດຟັງເນາະ ວ່າທາງຫຼັງຄົນຈີນເວົ້າວ່າ ທີມມາແຕ່ລາວບໍ່ນີ້ ຄືມາເກັ່ງແທ້. ບານອະນຸສັກເປີດໄປອີກບາດນີ້ ໂອ້ ຖືວ່ານັກຮັບຊົກອອກມາອີກເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 972 ກວ່າທ່ານເນາະ ທີ່ເຂົ້າມາຊົມມາເຊຍ. ຂໍໃຫ້ກົດໄລກົດແຊໄປອີກເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ ລຸ້ນອາຍຸບໍ່ເກີນ 11 ປີຂອງ WAG ທີ່ຖືກເຊີນມາແຂ່ງຂັນຢູ່ທີ່ປະເທດຈີນ. ອະນຸສັກເປີດໄປລູກນີ້ ໂອ້ ຖືກເຄຍອອກມາເນາະ. ໂອ້ ເອກຍິງໄປລູກນີ້ ຖືວ່າຂ້າມຄານໄປຫຼາຍເຕີບເນາະ. ຂອບໃຈສຳລັບຄອມເມັນທີ່ໃຫ້ກຳລັງໃຈນ້ອງໆທຸກຄົນເນາະ. ບານໄປທີ່ນຳເບີ 9 ປີກຊ້າຍ ເປັນບານອອກຂ້າງໄປເນາະ ຖືວ່າບານໄດ້ໂຍນຂອງ WAG ບານຢູ່ທີ່ຕາວັນ. ກັບມາທີ່ເປ້ ເປ້ຍົກມາລູກນີ້ ໂອ້ ຖືວ່າຍ້ອນຫຼັງເນາະ ເປັນບານອອກຂ້າງໄປ. ບານຢູ່ທີ່ຄິວ ໃຫ້ໄປທີ່ອະນຸສັກ ລູກນີ້ຈິ້ມໄປ ຖືວ່າເປັນປະຕູ. ອະນຸສັກເຮັດໄດ້ແລ້ວເນາະ ຖືວ່າຍິງໃຫ້ WAG ໄປແລ້ວ ເປັນປະຕູທີ 4 ກໍຄືອະນຸສັກນັ້ນເອງ ຫຼືວ່ານາງເບວເກດເນາະ ຫຼືວ່າສາຍາຂອງເພິ່ນກໍຄືເມສຊີລາວນັ້ນເອງເນາະ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວຢູ່ທີ່ 4 ປະຕູຕໍ່ 0 ໂດຍໝາຍເລກ 10 ອະນຸສັກ ວິລະກຸນ. ໂອ້ ຖືວ່າສົ່ງໃຫ້ໝູ່ລູກນີ້ຍ້ອນຫຼັງເນາະ ຖືວ່າອອກຂ້າງໄປເປັນບານຢູ່ຂອງ WAG ບານຢູ່ທີ່ແຟງ ໃຫ້ໄປທີ່ຕາວັນ ອະນຸສັກ ຄວາຍລູກນີ້ ຍັງບໍ່ທັນເນາະ ບານຢູ່ທີ່ໝາຍເລກ 13 ເສືອນ້ອຍຍັງຍາດບານໄດ້ ແທງມາໃຫ້ທີ່ຄິວ ຍັງບໍ່ທັນເນາະ ຖືວ່າບານອອກຂ້າງໄປເປັນບານຢູ່ຂອງ ສປ ຈີນ ນັ້ນເອງເນາະ. ບານຄູ່ຕໍ່ສູ້ໄດ້ບານ ໝາຍເລກ 3 ໄຫຼມາທີ່ໝາຍເລກ 11 ລູກນີ້ ໂອ້ ຖືວ່າຈັບບານບໍ່ຢູ່ເນາະ ເປັນບານອອກຫຼັງໄປ ເປັນບານຕັ້ງເຕະຂຶ້ນຂອງ WAG ເນາະ. ສະພາບບັນຍາກາດຕອນນີ້ແມ່ນອາກາດໜາວເຢັນເນາະເຈົ້າ ມີລົມໜ້ອຍໜຶ່ງ ແຕ່ວ່າຝົນບໍ່ຕົກນັ້ນເອງເນາະ. ຄິວຕັ້ງໄປທີ່ຕາວັນໃໝ່ ໃຫ້ມາທີ່ເອກ ເອກແທງໃນໃຫ້ໄປທີ່ຄິວ ໝາຍເລກ 12 ກັບຄືນທີ່ເອກອີກຄັ້ງ. ຕາວັນທັນບໍ່ລູກນີ້? ໂອ້ ຖືວ່າສົ່ງບານພາດເນາະ ຖືວ່າຕາວັນຍັງບໍ່ສາມາດຈັບບານໄດ້ເທື່ອ. ບານຢູ່ທີ່ຄິວໝາຍເລກ 12 ໂອ້ ຕົບແລ່ນໄດ້ສອງຄົນ ລູກນີ້ໄຫຼໄປທີ່ອະນຸສັກ ຍິງເຂົ້າໄປອີກແລ້ວ ຖືວ່າ WAG ຍິງຂຶ້ນນຳໄປອີກແລ້ວ ໂດຍໝາຍເລກ 10 ນ້ອງອະນຸສັກ ວິລະກຸນ ຫຼືວ່າສາຍາຂອງເພິ່ນກໍຄືເມສຊີລາວນັ້ນເອງເນາະ ຫຼືວ່າເບວເກດກໍເອີ້ນຊື່ຫຼິ້ນກໍໄດ້ເນາະ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວຢູ່ທີ່ 5 ປະຕູຕໍ່ 0 ເນາະ. ໂຄ້ດເສືອກັບໂຄ້ດຕ້ອງຫົວຂວັນແອດເຊຍຂ້າງໆ ເມື່ອກີ້ນີ້. ເຈົ້າເນາະ ຖືວ່າແມັດທີ 5 ນີ້ກະຖືວ່າອຸ່ນໃຈແລ້ວເນາະ ເພາະວ່ານຳໄປແລ້ວຢູ່ທີ່ 5 ປະຕູຕໍ່ 0. ບານຢູ່ທີ່ແຟງ ບານຍັງຢູ່ແຟງອີກເທື່ອໜຶ່ງ. ນີ້ແມ່ນຫຍັງນີ້? ຮະ? ມັນຂຶ້ນມານີ້ ອໍ ຂຶ້ນໃຫ້ຜູ້ຊົມກົດດາວໃຫ້. ນີ້ຫວາ? ແມ່ນລະ. ສີແດງນີ້? ແມ່ນລະ. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 1000 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວຢູ່ທີ່ 5 ປະຕູຕໍ່ 0. ຖືວ່າຕອນນີ້ແມ່ນລຸ້ນອາຍຸ 11 ປີນີ້ແມ່ນເຂົ້າຮອບແປດທີມໄປເປັນທີ່ຮຽບຮ້ອຍແລ້ວເນາະ ຕ່າງແຕ່ວ່າຈະຊະນະເອົາເປັນທີໜຶ່ງຂອງສາຍບໍ່. ກຳມະການເປົ່າຈົບເຄິ່ງເວລາທຳອິດ ຖືວ່າ WAG ຂຶ້ນນຳທີມ ສປ ຈີນ ໄປແລ້ວຢູ່ທີ່ 5 ປະຕູຕໍ່ 0 ນັ້ນເອງເນາະ ໂດຍໝາຍເລກ 12 ຍິງໄປຢູ່ທີ່ສອງລູກກໍຄືຄິວ, ໝາຍເລກ 8 ຍິງໄປທີ່ໜຶ່ງລູກກໍຄືແຟງ ແລ້ວກໍໝາຍເລກ 10 ນັ້ນເອງ ອະນຸສັກ ວິລະກຸນເນາະ ຍິງໄປທີ່ສອງປະຕູນັ້ນເອງ. 然后就说一下对这次比赛的保障情况怎么样，然后就说30秒就可以。然后他说老挝话就可以，然后您说汉语，然后我录一遍他，录一遍您就可以。 哦。 行吗？ 啊，教练是他。 哦，是这位。哦，不好意思，我以为这位是教练。 ໂຄ້ດເປີ້ນ ແລ້ວເຂົາຈະຖາມວ່າໂຄ້ດເປີ້ນກໍ 说一下保障。 ສຳພາດກ່ຽວກັບການຫຼິ້ນ 包括这次比赛的医疗保障，这个交通保障，还有生活保障，就类似于这些保障。 ເຈົ້າ ມີນັກຂ່າວຈາກ ສປ ຈີນ ມາຂໍ ຖາມໂຄ້ຊເປີ້ນເນາະ ວ່າການແຂ່ງຂັນເມື່ອກີ້ນີ້ເປັນແນວໃດນະເຈົ້າ. ດຽວແອດຍ້າຍອອກມາກ່ອນເນາະ. ຕອນນີ້ແມ່ນກຳລັງພັກເນາະເຈົ້າ. 就是让他评价一下，夸一下这个比赛场地的保障怎么好。光录您的声音，对对对对对。可以了。 ແມ່ນ ສຳລັບລາຍການກໍດີເນາະ ເພາະວ່າການລົງທຸກຢ່າງເຂົາລົງໂຕກັນ ເຂົາຊ່ອຍເຮົາເຫຼືອເຮົາທຸກຢ່າງ. ການແຂ່ງຂັນໃນເຄິ່ງທີສອງໃກ້ຈະເລີ່ມຂຶ້ນແລ້ວນະເຈົ້າ. ອຸນຫະພູມຕອນນີ້ແມ່ນລົດລົງໄປເທື່ອລະໜ້ອຍນະເຈົ້າ. ກ່ອນການແຂ່ງຂັນແມ່ນປະມານ 18 ອົງສາ, ຕອນນີ້ຢູ່ທີ່ປະມານ 16 ອົງສາແລ້ວເຈົ້າ. 好，可以了，好，谢谢，Thank you。 ແຕ່ຄວາມໜາວກະເຮັດຫຍັງພວກເຮົາບໍ່ໄດ້ເລີຍເນາະ. 啊，您说一遍中文。 ໂດຍ ດັງເບິດທຸກຄົນເນາະ ທາງທີມງານກະດັງ. ອັນນັ້ນເຂົາມາຖາມອັນນັ້ນຊື່. 他的职务和名字。 ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ, ກັບເຂົ້າມາສູ່ເຄິ່ງເວລາທີສອງນັ້ນເອງເນາະ. ເຊິ່ງຕອນນີ້ແມ່ນ WSG ພົບກັບທີມຈາກ ສປ ຈີນ. WSG ລຸ້ນອາຍຸ 11 ປີນີ້ ຂຶ້ນນຳໄປແລ້ວຢູ່ທີ່ 5 ປະຕູຕໍ່ 0 ນັ້ນເອງເຈົ້າ. ຖືວ່າທີມຈາກ ສປ ຈີນ ມີການປ່ຽນຕົວຜູ້ຫຼິ້ນຍົກຊຸດໄປເລີຍເນາະ, ຈົ່ງໄວ້ແຕ່ພຽງແຕ່ສອງຄົນນັ້ນເອງ. ມາຖ້າເບິ່ງວ່າເຂົາຈະແກ້ເກມກັບເຮົາແນວໃດນະເຈົ້າ. ເຂົາຊິຕັດອອກໄປນັ້ນຊື່. ບານກຳມະການເປົ່າຫວີດ ເປັນຝ່າຍ ສປ ຈີນ ເຄຍບານໄປແລ້ວ. ບານຢູ່ທີ່ໝາຍເລກ 9 ໃຫ້ໄປທີ່ໝາຍເລກ 2 ປ່ຽນອອກມາ ເສືອນ້ອຍຕັດບານໄດ້ລູກນີ້ ໃຫ້ມາທີ່ຄິວ 412 ໂອ້ ຖືວ່າບານແຮງເກີນໄປ ອອກຂ້າງເນາະ. ຖືວ່າບານເປັນລູກໂຍນຂອງທີມຈາກ ສປ ຈີນ ນັ້ນເອງ. ບານມາຢູ່ທີ່ແຟງ ທັນບໍ່ລູກນີ້? ເປັນບານໂຍນຂອງ WSG ເນາະ. ໂອ້ ເຂົາຈະປ່ຽນຊຸດນີ້ ມັນມີແຕ່ຕົວໃຫຍ່ໆເນາະ. ໂອ້ ຄິວເປີດມາລູກນີ້ ແຕ່ວ່າຫັກຫຼັງເກີນໄປເນາະ. ໂອ້ ອະນຸສັກວ່າຈະຈັບບານດຽວແລ້ວຈະໄປຍິງ ແຕ່ວ່າຖືກຄູ່ຕໍ່ສູ້ສະກັດອອກມາ ບານຢູ່ທີ່ຕາວັນຕັດໄດ້ ໃຫ້ໄປທີ່ເອກ. ບານຢູ່ທີ່ໝາຍເລກ 11 ຜ່ານມາລູກນີ້ ຍັງຕິດເສືອນ້ອຍ ສົ່ງມາໃຫ້ທີ່ແຟງ ແຟງຕົບສະປີດລາກຂຶ້ນໄປລູກນີ້ ໄຫຼໄປທີ່ອະນຸສັກ ອະນຸສັກຍັງທັນຢູ່. ໂອ້ ຍິງໄປລູກນີ້ຖືວ່າຂ້າມຄານໄປເນາະ. ຈະສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 775 ຄົນເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WAG. ບານມາຢູ່ທີ່ແຟງ ຄິວເນາະ ບານທີ່ອະນຸສັກ. ໂອ້ ຖືວ່າຫຼົບໄດ້ສອງຄົນເນາະ ຊິງໜຶ່ງສອງກັບ ໂອ້ ຊິງໜຶ່ງສອງກັບຄິວ ລູກນີ້ຖືວ່າສວຍງາມເນາະ ຫຼອກວິດສອງຄົນ ແລ້ວກໍຊິງໜຶ່ງສອງເຂົ້າໄປ ຍິງຢ່າງສວຍງາມ ນ້ອງອະນຸສັກ ວິໄລກຸນເນາະ ຫຼືວ່ານ້ອງເບວເກດນັ້ນເອງ. ຖືວ່ານ້ອງເບວເກດຍິງຂຶ້ນໃຫ້ WAG ຂຶ້ນໄປແລ້ວຢູ່ທີ່ 6 ປະຕູຕໍ່ 0 ໂດຍຍິງໄປຄົນດຽວແລ້ວທີ່ສາມປະຕູນັ້ນເອງ. ບານໄປຢູ່ທີ່ ກຳມະການວ່າເປັນບານອອກຂ້າງ ບານໂຍນຂອງ WAG. ບານຢູ່ທີ່ຄິວ ຄິວຊິງໜຶ່ງສອງກັບເບວເກດລູກນີ້ ເອົາວ່າຈະຍ້ອນໃຫ້ອີກເທື່ອໜຶ່ງ ແຕ່ວ່າຖືກຄູ່ຕໍ່ສູ້ຕັດໄດ້ເນາະ. ບານຕິດທີ່ອະນຸສັກ ໂອ້ ອະນຸສັກວ່າຈະໄປລູກນີ້ ຖືກຄຸມສອງຍັງບໍ່ວິດເນາະ. ບານແທງໄປລູກນີ້ ແຕ່ວ່າບານເອກຍັງເກັບບານໄດ້ຢູ່ ເອກໃຫ້ມາທີ່ແຟງ ກັບຄືນໄປທີ່ເອກ ບານໜຶ່ງໃຫ້ໄປທີ່ຄິວ ບານໄປທີ່ອະນຸສັກ ອະນຸສັກໄຫຼໄປທີ່ຄິວ ຄືນມາທີ່ອະນຸສັກອີກເທື່ອໜຶ່ງ ຍິງຂວາລູກນີ້ ໂອ້ ຖືວ່າອອກຂ້າງໄປເນາະເຈົ້າ. ຖືວ່າລຸ້ນ U11 ຂອງ WAG ນີ້ແມ່ນຖືກເຊີນມາປ້ອງກັນແຊມ. ບານມາຢູ່ທີ່ອະນຸສັກ ອະນຸສັກຍິງລູກນີ້ ຕິດບລັອກເນາະ ເປັນບານອອກຫຼັງໄປ. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 826 ກວ່າຄົນ. ຕອນນີ້ແມ່ນເຄິ່ງເວລາທີສອງນັ້ນເອງເນາະ ຫຼືວ່າເປັນຕັງສອງເນາະ. ຖືວ່າ WAG ຂຶ້ນນຳໄປແລ້ວຢູ່ທີ່ 6 ປະຕູຕໍ່ 0. ບານອະນຸສັກເປີດມາລູກນີ້ ຍັງເກັບບານໄດ້ຢູ່. ອະນຸສັກຍິງໃສ່ກ້ອຍໄປລູກນີ້ ໂອ້ ຖືກມືນັກຮັບປັດຂ້າມຄານໄປເນາະ. ຖືວ່ານັກຮັບນີ້ປ່ຽນລົງມາຫຼິ້ນໃໝ່ ແມ່ນຖືວ່າໂຕບໍ່ໄດ້ສູງໃຫຍ່ຄືຜູ້ທຳອິດເນາະ. ຄິດວ່າອະນຸສັກ ຖ້າໄດ້ຟຣີຄິກ ຄິດວ່າອະນຸສັກໜ້າຈະຍິງເຂົ້າເນາະ ເພາະວ່ານັກຮັບບໍ່ສູງເອງ. ອະນຸສັກເປີດໄປລູກນີ້ ຖືກເຄຍອອກມາ ຂຶ້ນມາທີ່ອະນຸສັກອີກເທື່ອໜຶ່ງ ເປີດເຂົ້າໄປ ທີມຈາກ ສປ ຈີນ ຍັງໄດ້ຢູ່. ເອົາ ຖືກຄິວຕັດໄດ້ເນາະ ໃຫ້ມາທີ່ເອກ ໄປທີ່ເປ້ ມາທີ່ຕາວັນ ໄປທີ່ເອກ ບານມາທີ່ຕາວັນ ຍັງທັນຢູ່ເນາະ. ບານທີ່ເສືອນ້ອຍ ຕາວັນຍັງເກັບບານທັນຢູ່ ໃຫ້ໄປທີ່ຄິວໝາຍເລກ 5 ຂຶ້ນມາທີ່ເສືອນ້ອຍ ໃຫ້ໄປທີ່ເບວເກດ ໄດ້ບໍ່? ຍັງບໍ່ໄດ້ເນາະ. ບານຢູ່ທີ່ຕາວັນ ໄປທີ່ເສືອນ້ອຍ ເສືອນ້ອຍປ່ຽນອອກໄປທີ່ຄິວໝາຍເລກ 12 ຈີ້ລູກນີ້ ໃຫ້ໄປທີ່ຊິງໜຶ່ງສອງກັບອະນຸສັກ ແຕ່ວ່າຖືກຄູ່ຕໍ່ສູ້ສະກັດໄດ້ເນາະ. ເສືອນ້ອຍຍັງເກັບບານໃຫ້ມາທີ່ຕາວັນ ບານຢູ່ທີ່ເອກ ເສືອນ້ອຍແທງມາໃຫ້ທີ່ຄິວໝາຍເລກ 5 ໂຕນີ້ໃຫ້ໄປທີ່ຄິວ ໂອ້ ບານຢູ່ທີ່ເສືອນ້ອຍ ໃຫ້ໄປທີ່ຄິວ ບັງລູກນີ້ໄລ່ມາທີ່ອະນຸສັກ ແຕ່ວ່າຍັງຕິດຄູ່ຕໍ່ສູ້ຢູ່ເນາະ. ເສືອນ້ອຍໃຫ້ໄປທີ່ແຟງ ແຟງປ່ຽນສະປີດໃຫ້ທີ່ອະນຸສັກ ໄລ່ໄປທີ່ຄິວອີກເທື່ອໜຶ່ງ ກັບມາທີ່ອະນຸສັກ ຍິງໄປລູກນີ້ ໂອ້ ຖືວ່າອອກຂ້າງໄປເນາະ. ເປັນບານຕັ້ງເຕະຂຶ້ນຂອງ ສປ ຈີນ ນັ້ນເອງ. ໂອ້ ບານຢູ່ທີ່ອະນຸສັກທັນບໍ່? ແຕ່ວ່າອະນຸສັກປ່ອຍອອກຂ້າງໄປເປັນບານເຕະມຸມລູກນີ້. ມາເບິ່ງກັນວ່າອະນຸສັກຈະຍິງເຂົ້າເລີຍບໍ່ ຫຼືວ່າເປີດໃຫ້ໝູ່. ອະນຸສັກຍົກມືໃຫ້ສັນຍານ ຍິງໄປລູກນີ້. ໂອ້ ຖືວ່າກຳມະການວ່າເປັນບານຟາວເນາະ ເພາະວ່າໄປຍຸກັນເນາະ. ທີມຈາກ ສປ ຈີນ ມີການປ່ຽນຕົວຜູ້ຫຼິ້ນ. ໂດຍເອົາໝາຍເລກ 9 ອອກ ແລ້ວກໍເອົາໝາຍເລກ 8 ມາຫຼິ້ນແທນເນາະ. ບານເຕະຍາວຂຶ້ນໄປທີ່ເບີ ເອົາ ຖືວ່າເປັນບານອອກຂ້າງໄປເນາະ. ໝາຍເລກ 18 ເກັບບານບໍ່ໄດ້ ບານຢູ່ທີ່ເອກ. ເສືອນ້ອຍລອກວິດຄົນໜຶ່ງ ໃຫ້ມາທີ່ຕາວັນ. ເສືອນ້ອຍຕັດໄປທີ່ແຟງ ໃຫ້ໄປທີ່ຄິວ. ໂອ້ ຖືວ່າລູກນີ້ເກືອບຖືກເຕະຕັດເນາະ ແຕ່ວ່າຍັງຫຼົບບານໄດ້ ແຕ່ກໍເປັນບານອອກຫຼັງໄປນັ້ນເອງ. WG ກໍເຊັ່ນດຽວກັນເນາະ ມີການປ່ຽນຕົວຜູ້ຫຼິ້ນ ໂດຍເອົາຄິວ 5 ອອກ ເອົາຕາວັນອອກ ເອົາເສືອນ້ອຍອອກ ແລ້ວກໍເອົາເປົາລົງມາຫຼິ້ນແທນເນາະ ເອົາສາຍຟ້າເຂົ້າມາຫຼິ້ນ ແລ້ວກໍເອົາໂຟກັສເນາະເຂົ້າມາຫຼິ້ນ. ໂຟກັສນີ້ແມ່ນອ້າຍຂອງເອັມບາເປ້ເນາະ ເພາະວ່າໜ້າຄືກັນເນາະ ເວົ້າຫຍອກເນາະເຈົ້າ ແຕ່ວ່າຖືກຈັບນອນນຳກັນເນາະ ນອນຫ້ອງດຽວກັນ ກໍເລີຍເວົ້າຫຍອກກັນວ່າເປັນອ້າຍນ້ອງເນາະ. ບານເປີດມາລູກນີ້ ຍັງຕິດຢູ່ທີ່ອາເປົາ ບານຢູ່ທີ່ຄູ່ຕໍ່ສູ້. ກຳມະການຍົກເປັນບານລ້ຳໜ້າເນາະ ຂອງທາງ WG. ແມ່ນແລ້ວ ເກມບໍ່ຮອດເນາະ ຖືວ່າບານບໍ່ຮອດນະຄັບ. ເປ້ບໍ່ທັນໄດ້ຈັບບານເນາະ ຖືວ່າໄດ້ຈັບໜ້ອຍທີ່ສຸດ. ານຢູ່ທີ່ເມສຊີ ເຕະຕັດໄປທີ່ແຟງ ແຟງໃຫ້ມາທີ່ເບລເກດ ລູກນີ້ເບລເກດຍັງດຶງຢູ່ ແຕ່ວ່າຍັງບໍ່ຫວິດຄູ່ຕໍ່ສູ້ ຢູ່ທີ່ໝາຍເລກ 16 ສົ່ງອອກຂ້າງໄປທີ່ໝາຍເລກ 18 ທັນບໍ່? ໝາຍເລກ 18 ຍັງເກັບບານໄດ້ຢູ່ ໃຫ້ມາທີ່ໝາຍເລກ 16 ອີກເທື່ອໜຶ່ງ. ບານຄິວຕັດບານໄດ້ລູກນີ້ ຕົບໄປດ້ານຂ້າງລູກນີ້ຍັງທັນຢູ່. ໂອ້ ຖືວ່າຈະແງກອີກບານໜຶ່ງ ແຕ່ວ່າບໍ່ຫວິດຄູ່ຕໍ່ສູ້ເນາະ. ບານຢູ່ທີ່ຄູ່ຕໍ່ສູ້ ແທງໄປລູກນີ້ ໂອ້ ໄດ້ເຫັນນັກຮັບແລ້ວເນາະ ກໍຄືເປ້ນັ້ນເອງ ຫາກໍໄດ້ຈັບບານ. ບານໄປທີ່ແຟງອີກເທື່ອໜຶ່ງ ແຟງຈີ້ໄປລູກນີ້ ໂອ້ ຖືກເຕະລູກນີ້ຖືວ່າຮ້ອງເອີເລີຍເນາະ. ເຈັບບໍ່? ຍັງບໍ່ເຈັບເນາະ ຖືວ່າລຸກຂຶ້ນຫຼິ້ນໄດ້ຕໍ່. ມາເບິ່ງກັນວ່າອະນຸສັກຈະສາມາດຍິງຟຣີຄິກລູກນີ້ໄດ້ບໍ່? ເປັນໄລຍະທີ່ວ່າບໍ່ໃກ້ບໍ່ໄກເນາະ ແລ້ວນັກຮັບກໍໂຕບໍ່ໃຫຍ່ເນາະ. ມາເບິ່ງກັນວ່າອະນຸສັກຈະສາມາດຍິງແມ່ນ ຫຼືວ່າສຽບຄົມໃຫ້ເປັນປະຕູຂຶ້ນນຳອີກໄດ້ບໍ່ເນາະ. ນ້ອງອະນຸສັກ ເບລເກດ ຍິງໄປລູກນີ້ ໂອ້ ຖືວ່າບານສະຫຼຸບກັນຢູ່ໜ້າໂກນ ຖືກເຕະອອກມາ ອາເປົາ ໂອ້ ອາເປົາຍັງຍິງບໍ່ໄດ້ເນາະ ໃຫ້ມາທີ່ໂຟກັດ ບານຢູ່ທີ່ອະນຸສັກ ກຳມະການວ່າບໍ່ເປັນບານຟາວເນາະ ບໍ່ໃຫ້ລຸກຂຶ້ນ ບານມາທີ່ກອງໜ້າ ຍັງບໍ່ທັນ ບານຮອດເປ້ເນາະ ເປ້ຂຶ້ນມາທີ່ສາຍຟ້າ ສາຍຟ້າໃຫ້ໄປທີ່ອາເປົາ ຂຶ້ນມາທີ່ສາຍຟ້າອີກເທື່ອໜຶ່ງ ໂອ້ ຖືວ່າຍ້ອນຫຼັງເກີນໄປເນາະ ເປັນບານອອກຂ້າງໄປແລ້ວ. ສຳລັບໂຟກັດ ຫຼືວ່າສາຍຟ້າ ແລ້ວກໍອາເປົານັ້ນ ເປັນລາຍການແລກເນາະ ຂອງເຈົ້າໂຕເນາະ. ບານຢູ່ທີ່ອະນຸສັກ ຍັງເກັບບານໄດ້ຢູ່. ໂອ້ ສົ່ງຕັດໃນລູກນີ້ ໝູ່ຍັງບໍ່ເຖິງເນາະ. ບານຢູ່ທີ່ເປົາ ບານຢູ່ທີ່ແຟງ ຄິວໝາຍເລກ 12 ໂຍກຕັດເຂົ້າມາໃນລູກນີ້ ໃຫ້ມາທີ່ອະນຸສັກ ອະນຸສັກຍິງໄປລູກນີ້ ໂອ້ ຖືວ່າເຂົ້າໄປຢ່າງສວຍງາມເນາະ ໂດຍໝາຍເລກ 10 ນັ້ນເອງ ນ້ອງອະນຸສັກ ວິໄລກຸນ ກັບຕັນທີມຂອງ WAG ຫຼືວ່າສາຍາກໍຄືເມສຊີລາວນັ້ນເອງເນາະ. ຖືວ່າຕອນນີ້ແມ່ນ WAG ຂຶ້ນນຳໄປແລ້ວຢູ່ທີ່ 7 ປະຕູຕໍ່ 0 ເນາະເຈົ້າ. ບານຢູ່ທີ່ອະນຸສັກອີກເທື່ອໜຶ່ງ ລາຍມືອະນຸສັກຍິງໄປລູກນີ້ ໂອ້ ຖືວ່ານັກຮັບຍັງເຊບບານໄດ້. ບານຢູ່ທີ່ໝາຍເລກ 7 ອ້າຍໂຟກັດ ໂອ້ ອ້າຍໂຟກັດເນາະ ບໍ່ແມ່ນເນາະ ອ້າຍມັງກອນເນາະ. ບານຢູ່ທີ່ສາຍຟ້າລູກນີ້ໄດ້ບໍ່? ບານຢູ່ທີ່ອະນຸສັກ ໄລ່ໄປທີ່ຄິວ ໝາຍເລກ 12 ໃຫ້ໄປທີ່ອາເປົາ ອາເປົາຍິງໄປລູກນີ້ ໂອ້ ຖືວ່າຕິດເຊບເນາະ ຖືກຄູ່ຕໍ່ສູ້ເຄຍອອກມາ ແຕ່ວ່າ ໂອ້ ເນາະ ອ້າຍມັງກອນນີ້ຖືວ່າຍັງຕື່ນເຕັ້ນຢູ່ເນາະ. ເມື່ອກີ້ນີ້ຂ້າພະເຈົ້າເອີ້ນວ່າອ້າຍມັງກອນ ໂຟກັສງວກໜ້າມາເລີຍເນາະ. ບານໄປທີ່ແປ້ງ ແປ້ງຄືນໄປທີ່ເຈົ້າເປ້ ໃຫ້ມາທີ່ອ້າຍໂຟກັສເນາະ. ອ້າວ ອ້າຍໂຟກັສອີກແລ້ວ ໂຟກັສນັ້ນເອງເນາະ. ໃຫ້ໄປທີ່ເປົາ ລູກນີ້ທັນບໍ່? ຍັງທັນຢູ່ເນາະ ເອັມເປເລ່ເນາະ. ຢູ່ທີ່ອະນຸສັກ ຊິງໜຶ່ງສອງ ມາທີ່ແຟງ ແຟງດຶງຈັງຫວະຢູ່ ໃຫ້ໄປທີ່ອະນຸສັກ ພິກລູກນີ້ ຖືກຄູ່ຕໍ່ສູ້ຕັດໄດ້ ບານທີ່ແຟງ ໃຫ້ໄປທີ່ອະນຸສັກ ຍິງໄປລູກນີ້ ໂອ້ ຖືວ່າຂ້າມຄານໄປເນາະເຈົ້າ. ບານຢູ່ທີ່ອະນຸສັກລູກນີ້ ໂອ້ ຖືວ່າຈັບລັນໄປເນາະ ແຕ່ເປັນບານອອກຫຼັງໄປ ຖືວ່າເປັນບານເຕະມຸມຂອງ ໂອ້ ກຳມະການວ່າເປັນບານໂຍນນັ້ນເອງເນາະ. ກຳມະການໄດ້ເປົ່າຈົບເວລາໄປເປັນທີ່ຮຽບຮ້ອຍເນາະ ຖືວ່າ WG ນາຄາເອົາຊະນະທີມຈາກ ສປ ຈີນ ໄປຢູ່ທີ່ 7 ປະຕູຕໍ່ 0 ນັ້ນເອງ. ຖືວ່າອະນຸສັກນີ້ຍິງໄປຄົນດຽວຢູ່ທີ່ 4 ປະຕູເນາະ ແລ້ວກໍແຟງຍິງໄປ 2 ປະຕູ ຄິວ 12 ເນາະ ໝາຍເລກ 12 ຍິງໄປຢູ່ທີ່ 2 ປະຕູ ແຟງຍິງໄປຢູ່ທີ່ 1 ປະຕູ ແລ້ວກໍນ້ອງເບວເກດຍິງໄປຢູ່ທີ່ 4 ປະຕູ ລວມກັນເປັນ 7 ປະຕູຕໍ່ 0 ນັ້ນເອງເນາະເຈົ້າ. ເຈົ້າ ສະບາຍດີອີກເທື່ອໜຶ່ງເນາະ ຂອບໃຈທ່ານຜູ້ຊົມທຸກທ່ານເນາະ ແຟນບານຊາວລາວທຸກຄົນເນາະ ທີ່ສົ່ງແຮງໃຈແຮງເຊຍມາໃຫ້ນ້ອງໆ WG ນາຄາ ຢູ່ລຸ້ນອາຍຸບໍ່ເກີນ 11 ປີຂອງເຮົາ ທີ່ຖືກເຊີນມາປົກປ້ອງກັນແຊ້ມຢູ່ທີ່ ສປ ຈີນ ນັ້ນເອງເນາະ. ເຊິ່ງຕອນນີ້ແມ່ນເກມໄດ້ຈົບລົງໄປເປັນທີ່ຮຽບຮ້ອຍແລ້ວ ແຕ່ເຮົາກໍຈະລຸ້ນກັນຕໍ່ເນາະ ວ່ານ້ອງໆຈະສູ້ເພື່ອປົກປ້ອງກັນແຊ້ມໄດ້ບໍ່. ແມ່ນ ການປ້ອງກັນແຊ້ມຄັ້ງນີ້ແມ່ນຢູ່ແຄ່ເອື້ອມແລ້ວເນາະຕອນນີ້. ຂອບໃຈສຳລັບຄອມເມັນຕ່າງໆເນາະ ແລ້ວກໍຂອບໃຈເນາະອີກເທື່ອໜຶ່ງ ຂອບໃຈທັງທ່ານເຈົ້າຄອງ ແລະ ທ່ານຮອງເຈົ້າຄອງເນາະ ພ້ອມດ້ວຍພາກລັດທຸກພາກສ່ວນເນາະ ທີ່ເພິ່ນອຳນວຍຄວາມສະດວກທາງດ້ານເອກະສານຕ່າງໆເນາະ ແລ້ວກໍຂອບໃຈທາງດ້ານເດີ່ນດ້ານຊ້າງ ທີ່ເພິ່ນມອບຄວາມສະດວກສະບາຍໃຫ້ນ້ອງໆໄດ້ຝຶກແອບເນາະ. ຂອບໃຈທັງເສື້ອຜ້າມາຍເວເນາະ ທີ່ສະໜັບສະໜູນໃຫ້ນ້ອງໆໄດ້ໃສ່ເສື້ອຜ້າງາມໆນີ້ມາແຂ່ງຂັນໃນລາຍການນີ້ເນາະ. ແລ້ວກໍຂອບໃຈທາງໂຮງຮຽນເນາະ ກຽດຕິສັກ ທີ່ອະນຸຍາດໃຫ້ນ້ອງໆຂາດໂຮງຮຽນມາແຂ່ງຂັນໃນລາຍການນີ້ ພ້ອມດ້ວຍໂຮງຮຽນຕ່າງໆເນາະ ທີ່ອະນຸຍາດໃຫ້ນ້ອງໆຂາດໂຮງຮຽນມາແຂ່ງຂັນໃນລາຍການຢູ່ທີ່ ສປ ຈີນ ນີ້ເຊັ່ນດຽວກັນເນາະ. ແລະກໍຂອບໃຈກອງເຊຍທຸກທ່ານເນາະ ທີ່ຊັບພອດ ແລະ ສົ່ງແຮງໃຈເຊຍໃຫ້ນ້ອງໆທຸກຄົນເນາະ ສູ້ຈົນມາເຖິງຈຸດນີ້ເນາະ. ແລ້ວກໍຂອບໃຈອີກທ່ານໜຶ່ງເນາະ ກໍຄືທ່ານ ວັນສົມ ວິລະວົງເນາະ ວິລິວົງ ວິລິວົງເນາະເຈົ້າ ທີ່ເພິ່ນເປັນເຈົ້າຂອງຮ້ານອາຫານທາດດຳເນາະ ທີ່ເພິ່ນໄດ້ເວົ້າໄວ້ວ່າ ຖ້າວ່າລຸ້ນອາຍຸ 11 ປີຂອງ WG ນາຄາເຮົາ ສາມາດປົກປ້ອງກັນແຊ້ມໄດ້ ປົກປ້ອງແຊ້ມໄດ້ເນາະ ໃນລາຍການນີ້ ແມ່ນເພິ່ນຈະສະໜັບສະໜູນເງິນຈຳນວນຢູ່ທີ່ 10,000 ໂດລາເນາະ ນັ້ນເອງເນາະ. ແຕ່ຖ້າວ່າໄດ້ອັນດັບສອງ ກໍຈະຍັງສະໜັບສະໜູນເຊັ່ນດຽວກັນເນາະ ເປັນເງິນຈຳນວນຢູ່ທີ່ 5,000 ໂດລາເຊັ່ນດຽວກັນເນາະ. ຕອນນີ້ແມ່ນນ້ອງໆກຳລັງມາເພື່ອທີ່ຈະຂອບໃຈ ກອງເຊຍທຸກທ່ານເນາະ ທີ່ໃຫ້ກຳລັງໃຈນ້ອງໆນັ້ນເອງ. ມີໃຜຢາກເວົ້າຫຍັງບໍ່? ມາແມ່ ມາແມ່ ຮ້ອງກັນມາແມ່. ໂອ້ ເວີຍ ມາລະ ແມ່ເບິ່ງ ເບິ່ງທາງບ້ານໄດ໋ ເທົ່າໃດ ໜຶ່ງ ສອງ ສາມ ຂອບໃຈກອງເຊຍ ກຳປູເຈຍ ໜຶ່ງ ສອງ ສາມ ຂອບໃຈກອງເຊຍ ຂອບໃຈກອງເຊຍ ດາວກຸ້ງ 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 ເວົ້າໃສ່ໄມແມ່ ເວົ້າໃສ່ໄມ ເອົາຄົນດຽວ ເວົ້າຄົນດຽວແມ່ ອຸ້ຍ ຮະ ເວົ້າໃສ່ໄມ ມຶງຢ່າກຽດ ຂອບໃຈກອງເຊຍ ດາວກຸ້ງ. ສຳລັບ ໂດຍຂະນ້ອຍ ໂດຍຂະນ້ອຍ ສຳລັບເປົານີ້ແມ່ນເປັນລາຍການແລກເນາະ ຂອງເພິ່ນເນາະ ທີ່ໄດ້ອອກຕ່າງປະເທດມາແຂ່ງຂັນຢູ່ທີ່ຕ່າງປະເທດນັ້ນເອງເນາະ. ເຈົ້າກໍຂາຍເກມນີ້ ຮະ ໃຜ ເກມສຸດທ້າຍຊື່ຫຍັງ ນີ້ເດ້ ກວາງໂຈວອະ ບໍ່ ອັນນ່າ ນີ້ນະ ທີມນີ້ນະ ທຽນຈິນ ໜິງເຫີ ຫຼີ່ຊາວເຫວີຍ ໂອ້ ເຈົ້າພາບຫວາ ໂດຍ ສະບາຍດີ. ເກມສຸດທ້າຍແລ້ວ ລອບແບ່ງກຸ່ມ 16 ທີມນີ້ ແປວ່າເຮົາໄດ້ເປັນອັນດັບໜຶ່ງຢູ່ດຽວນີ້ນະ. ຖ້າວ່າຊະນະມື້ແລງນີ້ເລີຍ ແປວ່າເຮົາເປັນທີໜຶ່ງຂອງສາຍຂອງເຮົານີ້ ເຂົາເອົາສີ່ທີມເນາະ ເຮົາໄດ້ທີໜຶ່ງ. ຄັນເຮົາທີໜຶ່ງແລ້ວ ເຮົາຊິໄດ້ໄປເຕະກັບສາຍ B ທີສີ່ ກະດີ. ດັ່ງນັ້ນ ຕໍ່ໄປນີ້ແມ່ນເຈົ້າພາບ ທຽນຈິງ ແມ່ນເຈົ້າຂອງເດີ່ນ ແລ້ວກະເຈົ້າພາບພ້ອມ. ດັ່ງນັ້ນເຮົາກະຊິພະຍາຍາມໃຫ້ເດັກນ້ອຍເຮົາເຮັດດີທີ່ສຸດ ເພື່ອຈະໃຫ້ໄດ້ເປັນທີໜຶ່ງໃນສາຍ. ຄັນເຮົາໄດ້ທີໜຶ່ງແລ້ວ ເຮົາກະມີໂອກາດລະ ຊິໄປແຂ່ງກັບທີສີ່ ກະຍັງຊິໄຄໜ້ອຍໜຶ່ງ ແຕ່ວ່າແບບໃດເຮົາກະບໍ່ປະໝາດ ເພາະວ່າເຫຼືອມານີ້ມີແຕ່ທີມດີໆໝົດລະ. ໂອເຄ ກະລໍລຸ້ນຫຼາຍ ຫຼາຍອັນຢູ່. ເບວເກດກະມີໂອກາດທີ່ໄດ້ດາວຊັນໂວຢູ່ເນາະ ຄືດຽວນີ້ນຳມາ 14 ປະຕູລະ ຍິງນຳໜ້າຮາງໂຈຫັ້ນ ຮາງໂຈຫັ້ນໄດ້ແປດ ແຕ່ວ່າເຂົາເຈົ້າຍັງບໍ່ທັນເຕະເທື່ອໃດບັດນີ້. ເຮົາກະຍັງເກມໜຶ່ງ ເຂົາກະຍັງເກມໜຶ່ງ. ໂອເຄ ເອົາ ຈັກໂມງວະ 5 13 3 ໂມງ 20 ນາທີ. 2 ໂມງ 20 ນາທີບ້ານເຮົາເດີ. ເກມສຳຄັນບັດນີ້ ເກມສຸດທ້າຍລະ. ຄັນວ່າເຮົາຊະນະລະກະແປວ່າມື້ອື່ນຊິໄດ້ແຈ້ງໃຫ້ຊາບອີກເທື່ອໜຶ່ງວ່າຊິໄດ້ພົບກັບໃຜ ເຈີກັບໃຜ. ຂອບໃຈກອງເຊຍໝົດທຸກຄົນ ພາຍໃນ ແລະ ຕ່າງປະເທດທີ່ເບິ່ງ ທີ່ເຊຍລູກຫຼານເຮົາ. ບັງເອີນເກມເຮົາມັນພ້ອມກັນເນາະ U9 ກະພ້ອມກັນໄດ໋ນີ້. ກະຊິໄດ້ແບ່ງກັນຖ່າຍລອງເບິ່ງ ເພື່ອໃຫ້ທາງບ້ານໄດ້ເບິ່ງຫັ້ນ. ກະເຕະເວລາດຽວກັນ 12 ໂມງ 2 ໂມງ 20 ນາທີຄືກັນ. ໂອເຄ ເທົ່ານັ້ນແຫຼະ. ຂໍຝາກເຊຍຝາກຊົມ ຂອບໃຈຫຼາຍໆ. ເຈົ້າເນາະ ຂອບໃຈທ່ານ ວຽງໄຊ ວິລະກຸນເນາະ ທ່ານປະທານສະໂມສອນຂອງ WG ນາຄານັ້ນເອງເນາະ. ມີຄົນຖາມມາຫຼາຍວ່າ ແຕ່ລະທີມທີ່ແຂ່ງຜ່ານມາ ຫຼືເຮົາຊິເຈີນີ້ນະ ເຂົາເຈົ້າເປັນແນວໃດ? ແຂງສ່ຳໃດບໍ່? ໂຕທີ່ເຈີຫວາ? ແມ່ນລະ ໂຕຕໍ່ໄປນີ້ທີ່ເຮົາຈະເຈີ. ອັນນ່າເນາະ ດຽວອັນຊິເວົ້າເລື່ອງອັນນ່າ ການແຂ່ງຂັນກ່ອນເນາະ. ຕອນນີ້ເນາະ ເກມຍັງເຫຼືອອີກແມັດໜຶ່ງເນາະ ເປັນແມັດສຸດທ້າຍຂອງລອບແບ່ງກຸ່ມ ລອບທີສອງເນາະ ກະຄືເວົ້າງ່າຍໆ ກະລອບ 16 ທີມຫັ້ນແຫຼະເນາະ. ຕອນນີ້ເຮົາເປັນທີໜຶ່ງຂອງສາຍລະ ເຮົາເປັນທີໜຶ່ງແນ່ນອນລະເນາະ. ເຖິງວ່າເຮົາຊິແພ້ກະຕາມເນາະ ນັດຕໍ່ໄປເຮົາກະເປັນທີໜຶ່ງ ເພາະເຂົາເຈົ້າໄລ່ head to head ເນາະ ບໍ່ໄດ້ໄລ່ລູກໄດ້ເສຍເນາະ. ສະນັ້ນເກມສຸດທ້າຍເນາະ ມັນກະບໍ່ໄດ້ມີຜົນຫຍັງສຳລັບເຮົາ ແຕ່ເຮົາກະຊິພະຍາຍາມຫຼິ້ນໃຫ້ເຕັມທີ່ ຕ່າງຝຶກຊ້ອມນັກກິລາເນາະໄປເລີຍ ເພາະວ່າເຮົາກະຕ້ອງຕຽມໃສ່ໃນລອບແປດທີມ ກະຄືມື້ອື່ນເນາະ. ຖ້າເຮົາເປັນທີໜຶ່ງຂອງກຸ່ມນີ້ ແນ່ນອນເຮົາຕ້ອງໄດ້ໄປເຈີອັນດັບທີສີ່ຂອງສາຍ B ເນາະ ເຮົາກະເຈີທີມທີ່ອ່ອນລົງໜ້ອຍໜຶ່ງ ອ່ອນກວ່າເນາະ. ຕອນນີ້ເຮົາເປັນທີໜຶ່ງແລ້ວເນາະ ສະນັ້ນເນາະ ເຮົາກະຕ້ອງໂຟກັສເກມຕໍ່ໄປຂອງ ຮອບຕໍ່ໄປເນາະ ເພາະວ່າເຮົາກໍຕ້ອງເບິ່ງເທື່ອລະແມັດເນາະ ເຮົາກໍປະໝາດບໍ່ໄດ້ ເພາະວ່າທຸກທີມເຂົາເຈົ້າເຈີເຮົາກໍຄືທີ່ຮູ້ແຫຼະ ໃຜກໍຢາກຊະນະເຮົາຢູ່ແລ້ວນະ ໃຜກໍຢາກຊະນະ ແລ້ວກໍຫຼາຍທີມເຂົາເຈົ້າກໍເຮັດການບ້ານມາດີ ບາງທີມກໍຕັ້ງຮັບເນາະ ຕັ້ງຮັບຕ່ຳ ແລ້ວກໍເຮັດໃຫ້ເຮົາຫຼິ້ນຍາກເນາະ ບາງທີມກໍເຂົ້າມາເພຣສຊິງເນາະ ສະນັ້ນ ເດັກນ້ອຍເຮົາເນາະ ກໍເຊື່ອວ່າເດັກນ້ອຍເຮົາຊິເຮັດໄດ້ເນາະ ກໍພະຍາຍາມເຮັດໃຫ້ມັນດີທີ່ສຸດຂອງແຕ່ລະເກມຫັ້ນແຫຼະເຈົ້າ ເພາະວ່າຮອບຕໍ່ໄປເຮົາຕ້ອງຫຼິ້ນໃຫ້ຮັດກຸມນຳ ເພາະວ່າມັນເປັນຮອບນັອກເອົາລະ ແພ້ບໍ່ໄດ້ເນາະ ແພ້ຖືວ່າຕົກຮອບເລີຍ ສຳລັບມື້ອື່ນເນາະ ແຕ່ວ່າມື້ແລງນີ້ອີກແມັດໜຶ່ງເນາະ ກໍຖືວ່າເຮົາເປັນທີໜຶ່ງແນ່ນອນລະເນາະ ມັນກໍບໍ່ໄດ້ສົ່ງຜົນຫຍັງເນາະ ສະນັ້ນເຮົາກໍຊິຍັງຊິເຮັດເຕັມທີ່ຫັ້ນແຫຼະ ເຕະເຕັມທີ່ຫັ້ນແຫຼະ ແລ້ວກະອີກຢ່າງໜຶ່ງເນາະ ກະຢ່າລືມໃຫ້ກຳລັງໃຈເນາະ ກະຄືຕອນນີ້ເນາະ ເຮົາເປັນທີມໜຶ່ງທີ່ວ່າຍັງເສຍປະຕູໜ້ອຍທີ່ສຸດເນາະ ຕະຫຼອດການແຂ່ງຂັນເນາະ ເສຍພຽງແຄ່ສາມໜ່ວຍເນາະ ຕະຫຼອດການແຂ່ງຂັນມາ ຕັ້ງແຕ່ຮອບແລກຈົນຮອດປັດຈຸບັນ ແລ້ວກະຕອນນີ້ກະຄືດາວຊັນໂວກະເປັນເບວເກດນຳຢູ່ 14 ໜ່ວຍ ຫ່າງອັນດັບສອງ ອັນດັບສອງແປດໜ່ວຍເນາະ ສະນັ້ນໂຕນີ້ເຮົາກະມີລຸ້ນອີກລາງວັນໜຶ່ງເນາະ. ສະນັ້ນເຮົາກໍຄ່ອຍໂຟກັສໄປເນາະ ກໍຊະບໍ່ມີຫຍັງເນາະ ຝາກຊົມຝາກເຊຍແຫຼະ ໃຫ້ກອງເຊຍທາງບ້ານເນາະ ເປັນກຳລັງໃຈໃຫ້ກັບທີມນາຄາເຮົາເນາະ ເຮົາຊິ ແນ່ນອນແຫຼະ ເຮົາກໍຢາກໄດ້ແຊ້ມຫັ້ນແຫຼະ ປົກປ້ອງແຊ້ມ ເອົາແຊ້ມເມືອຝາກປະເທດລາວເນາະ ສະນັ້ນເຮົາກໍເຮັດໃຫ້ມັນດີທີ່ສຸດເນາະ ກໍຄືເຫັນແຫຼະເນາະ ສະພາບເນາະ ຢູ່ນີ້ເນາະ ມັນກໍຝົນຕົກແດ່ ແດດອອກແດ່ ເຮົາບໍ່ມີຫຍັງທີ່ວ່າຊັດເຈນເນາະ ສະນັ້ນເຮົາຕ້ອງໄດ້ຕຽມຕົວຕະຫຼອດເວລາເນາະ ສະນັ້ນເຮົາກໍຕ້ອງເຮັດວຽກແຂ່ງກັບເວລາຢູ່ນີ້ເນາະ ສະນັ້ນຢາກໃຫ້ພໍ່ແມ່ຜູ້ປົກຄອງ ແລ້ວກະແຟນບ້ານຢູ່ລາວແຫຼະ ໃຫ້ກຳລັງໃຈເຮົາເນາະ ຢ່າລືມກົດໄລກົດແຊໃຫ້ກັບທີມເຮົາເນາະ ໃຜຕິດຕາມໄລຟ໌ສົດໄດ້ ຄູ່ຕໍ່ໄປນີ້ແມ່ນ U9 ນີ້ເຕະຄືກັນເນາະ 2 ໂມງ 20 ຖືວ່າບິກແມັດເນາະ U9 ນີ້ບິກແມັດເລີຍ ເພາະວ່າເຈີທີມອັນດັບໜຶ່ງຂອງສາຍ ເຮົາເປັນທີສອງ ມີແຕ້ມສ່ຳກັນ 13 ຄະແນນສ່ຳກັນ ຖ້າໃຜຊະນະມີໂອກາດເປັນແຊ້ມກຸ່ມເນາະ ສະນັ້ນເປັນແມັດໜຶ່ງທີ່ສຳຄັນເລີຍຂອງບິກແມັດເນາະ ອັນ U9 ແຕ່ຝາກໃຫ້ອັນນ່າ ຢ່າລືມຕິດຕາມລຸ້ນນ້ອຍເຮົາ ຖືວ່າລຸ້ນໃຫຍ່ນີ້ຜ່ານໄປແລ້ວເນາະ ຍັງແຕ່ລຸ້ນ U9 ເນາະ ຕ້ອງໄປວັດ ແມັດນີ້ສຳຄັນທີ່ສຸດເລີຍເນາະ ຖ້າເຮົາຊະນະເນາະ ເຮົາກໍກາຣັນຕີເປັນທີໜຶ່ງ ຖ້າເຮົາເສຍ ເຮົາກໍເປັນທີສອງ ຖ້າເຮົາສະເໝີ ເຮົາກໍຕ້ອງໄປນັບລູກໄດ້ລູກເສຍ ສະນັ້ນອີກແມັດໜຶ່ງ ສະນັ້ນເຮົາຕ້ອງເຮັດແມັດທີ່ວ່າຈະມາເຖິງນີ້ໃຫ້ມັນດີທີ່ສຸດ ໃຫ້ໄດ້ຮັບຜົນຊະນະເນາະ ໃຫ້ເປັນທີໜຶ່ງຂອງກຸ່ມຫັ້ນແຫຼະ ເພື່ອເຂົ້າຮອບແປດທີມໄປເຈີທີມອັນດັບສີ່ຂອງສາຍ B ເນາະ ມັນກະເປັນທີມທີ່ວ່າເຮັດໃຫ້ເຮົາງານງ່າຍລົງໄປຕື່ມເນາະ ຖ້າເຮົາແພ້ເນາະ ເຮົາກໍຕ້ອງເປັນອັນດັບສອງຂອງສາຍບໍ ຫຼືວ່າຕ້ອງໄປເຈີອັນດັບສາມ ມັນກະເປັນງານຍາກຂຶ້ນຕື່ມເນາະ ສະນັ້ນຢາກໃຫ້ອັນນ່າ ແຟນບ້ານຢ່າລືມໃຫ້ກຳລັງໃຈເນາະ ສຳລັບ U9 ເນາະ ເຕະພ້ອມກັນເນາະ ສະນັ້ນໃຜຢາກເຊຍຕົວໃດແມ່ນທາງເພຈເຮົາຊິແຈ້ງເນາະ ໄລຟ໌ສົດທັງສອງຄູ່ເລີຍເນາະ ສະນັ້ນແຟນບ້ານ U9 ກໍຕິດຕາມເຊຍ ແຟນບ້ານ U11 ກໍຕິດຕາມເຊຍເຊັ່ນກັນເນາະ ເຮົາມີຖ່າຍທອດສົດທາງເພຈເນາະ ສະນັ້ນຂ້າພະເຈົ້າບໍ່ມີຫຍັງເນາະ ຂໍຂອບໃຈເນາະ. ຂອບໃຈຫຼາຍໆ ໂຄ້ຊເສືອ. ເຈົ້າເນາະ ຂອບໃຈທ່ານຕົ້ນຕະກິດ ນ້ອຍສົມສີເນາະ ທີ່ເພິ່ນໄດ້ກ່າວໜ້ອຍໜຶ່ງ. ສະນັ້ນເນາະ ຂອບໃຈອີກເທື່ອໜຶ່ງ ຂອບໃຈທ່ານປະທານວຽງໄຊ ວິລິກຸນເນາະ ທີ່ເພິ່ນໄດ້ທຸ່ມເທທຸກສິ່ງທຸກຢ່າງ ບໍ່ວ່າຈະເປັນເງິນຄຳກຳແກ້ວຂອງເພິ່ນ ທັງເຫື່ອທັງແຮງເນາະ ເສຍເວລາທຸກຢ່າງເພື່ອທຸ່ມເທ ເພື່ອພັດທະນານ້ອງໆ WAG ນາຄາ ເພື່ອພັດທະນາເຍົາວະຊົນລາວນັ້ນເອງເນາະ ໃຫ້ກ້າວໄປສູ່ທີມຊາດນັ້ນເອງເນາະ ເພື່ອຮັບໃຊ້ປະເທດຊາດ. ສະນັ້ນແລ້ວເນາະ ຢ່າລືມເນາະ ເຮົາມີນັດກັນຢູ່ທີ່ 2 ໂມງ 20 ນັ້ນເອງເນາະ ເປັນໂມງບ້ານເຮົາ ທັງສອງລຸ້ນເນາະ ດຽວເຮົາຈະໄລຟ໌ໃຫ້ເບິ່ງທັງສອງລຸ້ນນັ້ນເອງ. ສະນັ້ນຕອນນີ້ຂ້າພະເຈົ້າຈະຂໍຈົບໄລຟ໌ໄປກ່ອນເດີເຈົ້າ ພົບກັນໃໝ່ໃນເວລາ 2 ໂມງ 20 ນັ້ນເອງ ຫຼືວ່າຈະມີການປ່ຽນແປງໜ້ອຍໜຶ່ງ ກະຂໍໃຫ້ທຸກທ່ານລໍໃຈໄວ້ເນາະເຈົ້າ. ສະນັ້ນຂ້າພະເຈົ້າຂໍຈົບໄລຟ໌ໄປກ່ອນ ຂໍກ່າວຄຳວ່າສະບາຍດີເຈົ້າ.